ໃສ່ປີກ. ລາຄາກ້ອນລະຢູ່ທີ່ 20,000 ກີບເນາະ. ເຂົ້າໄປເລີຍ. ຕອນນີ້ເຮົາມາຮອດໜ້າທາງເຂົ້າແລ້ວເນາະ ດຽວພາທຸກຄົນເຂົ້າໄປຊົມທາງດ້ານໃນເນາະ. ຕອນນີ້ກະກຳລັງຍ່າງໄປຫາທາງເຂົ້າ ຄືທຸກຄົນເຫັນເນາະ ວິວງາມແຮງ. ນີ້ເປັນທາງດ້ານໜ້າເນາະ ຍ່າງເຂົ້າໄປປະມານ 500-600 ແມັດ. ດຽວພາທຸກຄົນຍ່າງເຂົ້າໄປຊົມທາງໃນເນາະ. ອາກາດເຢັນເນາະ ຢູ່ທາງໃນນີ້ ຈະເປັນຫີນໝົດເລີຍເນາະ ເປັນປາສາດຫີນ. ໂອ້ ຍາວໄປທາງໃດອີກເນາະ ອັນນັ້ນເປັນໂລກໂບດເນາະ ມີຫຼາຍຫ້ອງຫຼາຍ. ດຽວຈະພາທຸກຄົນນັ້ນໄປເບິ່ງອີກຫ້ອງໜຶ່ງເນາະ ທີ່ເປັນປາສາດນີ້ ຈະຢູ່ກົງກັນຂ້າມກັນເລີຍເນາະ. ດຽວໃຫ້ທຸກຄົນເບິ່ງທາງໃນເນາະ ທາງດ້ານໃນກວ້າງ ກະຄ້າຍໆກັບໂຕທີ່ເມື່ອກີ້ເນາະ ໂຕນີ້ ແຕ່ວ່າທາງໃນອາດຈະຕ່າງກັນໜ້ອຍໜຶ່ງ. ອາດຈະມີການສ້ອມແປງໜ້ອຍໜຶ່ງ ເພາະວ່າກັງມັນແຕກ ມັນຫັກລົງມາເນາະ. ງາມຫຼາຍເນາະ ຄືທຸກຄົນເຫັນນະ. າດຫີນວັດໂພໃຊ່ໄໝ? ປາສາດໄປໃຊ່ໄໝ? ປ່ອຍໂຕລະ 15 ໂຕນີ້ 30. ບິນເອົາເອງ. ເອົ້າ ບິນບໍ່ໄດ້ບໍ່? ປີກບໍ່ມີ. ໄປປ່ຽນໃຫ້ໄດ້. ໂດຍ. ດຽວກຳລັງຈະພາທຸກຄົນຍ່າງຂຶ້ນໄປຂັ້ນເທິງເນາະ. ຄືທຸກຄົນເຫັນເນາະ ວິວງາມແຮງ. ເຮົາແຮ່ງຍ່າງຂຶ້ນໄປ ວິວຈະແຮ່ງກວ້າງຂຶ້ນເນາະ ຍ່າງຂຶ້ນໄປເທິງ. ດຽວພາທຸກຄົນຂຶ້ນໄປເບິ່ງທາງເທິງເນາະ ເພາະທາງເທິງຈະເຫັນວິວທົ່ວອັນວັດພູນີ້ເລີຍເນາະ ເປັນວິວງາມ. ສະພາບທາງຂຶ້ນເນາະ ອາກາດດີຢູ່ ແຕ່ວ່າຍ່າງຂຶ້ນນີ້ຮ້ອນ ເຫື່ອໄຫຼຂະຫຍາຍຢູ່. ໂອ້ຍ ວິວງາມແຮງ. ຈະເປັນທາງ ອ້ອມທາງເປັນດອກຈຳປາໄປເນາະ ງາມແຮງ. ຍັງອີກສອງສາມຂັ້ນກໍຮອດແລ້ວເນາະ. ກວ່າຊິປີນຂຶ້ນຮອດເນາະ ໄດ້ເມື່ອຍໜຶ່ງ. ທຸກຄົນເຫັນບໍ່? ເຫື່ອໄຫຼຂະຫຍອຍເນາະ ເຫື່ອແຕກສາເລີຍ. ເຮົາສາມາດເຂົ້າໄປໄຫວ້ບູຊາຢູ່ດ້ານໃນເນາະ. ມີບ່ອນບໍ່ນ້ຳອອກຢູ່ເທິງນີ້ ນ້ຳໄຫຼ. ບໍ່ນ້ຳໄຫຼອອກຢູ່ເນາະ ບ່ອນນີ້ ອອກຈາກໜ້າຜາຫີນເລີຍ. ວິວງາມແຮງເນາະທຸກຄົນ ຄືທຸກຄົນເຫັນເລີຍ ສຸດຍອດເລີຍວິວ ວິວສ່ຳກັບ 90 ອົງສາເລີຍເນາະ 160 ອົງສາກໍໄດ້ ກວ້າງແຮງ ເຫັນຕົວເມືອງປາກເຊໝົດເລີຍເນາະ. ດຽວນີ້ເຮົາຂຶ້ນມາຮອດເທິງແລ້ວເນາະ ຈະເປັນຈຸດທີ່ສູງທີ່ສຸດຂອງວັດພູນະ ຄືເຫັນທາງລຸ່ມຈະເປັນວັດພູນະ ເຮົາສາມາດເບິ່ງເຫັນໝົດເລີຍ ລວມທັງຕົວເມືອງປາກເຊເນາະ ແລ້ວກໍເຫັນເປັນນ້ຳຂອງຢູ່ໃກ້ໆພຸ້ນເລີຍ ບາງບ່ອນກໍຈະມີຝົນຕົກກໍຫຍັງເນາະ. ຊ່ວງນີ້ເປັນຊ່ວງທີ່ວິວງາມແຮງເນາະ ຈະເປັນສີຂຽວໝົດເລີຍ ແຕ່ວ່າອາກາດກໍຄ່ອນຂ້າງຈະຮ້ອນໜ້ອຍໜຶ່ງເນາະ ເຖິງວ່າຈະບໍ່ມີແດດ ແຕ່ວ່າເວລາເຮົາຍ່າງຂຶ້ນມາມັນຂຶ້ນພູ ກໍເລີຍຮ້ອນແຮງ. ເອົາລະເນາະທຸກຄົນ ຄລິບນີ້ກໍຈະໄດ້ຈົບໄວ້ພຽງສ່ຳນີ້ເນາະ ໄດ້ນຳພາທຸກຄົນມາເບິ່ງວັດພູຈຳປາສັກເນາະ ຄືທຸກຄົນເຫັນເນາະ ງາມແຮງ. ດຽວຄລິບນີ້ກໍຈະໄດ້ຝາກໄວ້ສ່ຳນີ້ເນາະ ຊ່ວຍກົດໄລ ກົດແຊ ເປັນ Subscribe ເພື່ອເປັນກຳລັງໃຈໃນການໃຫ້ເລື່ອນເຮັດຄລິບຕໍ່ໄປເນາະ.